ກະປ໋ອງເທື່ອສອງໄປມາຢູ່. ມັນຫຼາຍ ຫຼາຍເທື່ອປ໋ອງກໍລອງເບິ່ງແຫຼະ. ນີ້ແຫຼະ ໄຟກໍຂາດ. ບໍ່ມີເງິນຊື້ເນາະພໍ່ເຖົ້າ. ໂດຍ. 4-5 ແສນຜູ້ໃດໃຜ. ໂດຍ. ມັນໄດ້ຕຶກ ອັນນີ້ໂຄງຮ່າງນີ້ກໍຄືຊ່ຳໄດ້ຊ່ຳນີ້. ວາສະໜາ. ມີແຕ່ແນວປະກອບ. ນີ້ລະພີ່ນ້ອງເນາະ ລາວຢາກໄດ້ສັງ ລາວຢາກໄດ້ອັນໄມ້ນີ້ມາມຸງກັບຫຍ້ານີ້ ວາສະໜາບໍ່ມີພີ່ນ້ອງເອີຍເນາະ ແລ້ວກະ ພໍຊ່ຳນີ້ລະ ປາໂທ້ ເຫື່ອເຕັມໜ້າເລີຍ ເຕັມເຫື່ອ. ເຫື່ອເຂົ້າຕາ. ເຫື່ອເຕັມໜ້າເລີຍ. ເຫື່ອເຂົ້າຕາບໍ່? ເຫື່ອເຂົ້າຕາເນາະ. ເຫື່ອເຂົ້າຕາເລີຍ. ແຕ່ເກົ່າຂ້ອຍຄືເຫັນເຈົ້າຂີ່ລົດຖີບໄປຮອດບ້ານນາຊາຍພຸ້ນເນາະ. ໂດຍ. ຮອດ ຕາໄດ້ເກັບເບົາຢູ່ພຸ້ນນະ. ບັດນີ້ຕາກາໄດ້ເກັບ. ໂອ້ ເຖົ້າຍ່າງໄປນະບໍ່? ໂດຍ. ອັນເຖົ້າອັນນີ້ ເຖົ້າເຕ້ຍໆ ໜ້າໄຂ່ນີ້ ຖາມບໍ່ປາກບໍ່ຕິງຢູ່ນີ້ ຊຸດໜຶ່ງ ຊຸດໜຶ່ງ ເອົາບໍ່ ສັກດິ. ເປີດພາບຂຶ້ນມາກໍຢູ່ເພລະພີ່ນ້ອງເນາະ ຢູ່ເຮືອນຂອງປະຕູວັນໄຊມື້ນີ້ ທີ່ໂທ ຈັ່ງໃດເນາະ ປະຕູວັນໄຊກັບແມ່ເຖົ້າປັນ. ໂອ້ຍ ເຮັດຫຍັງເດ້ພໍ່ເຖົ້າ? ເຮັດຫຍັງ? ຊິປູກເປັນຜັກອີເລີດຫຍ້າ. ເອີ ເຖົ້າປັນໄປໃສນີ້? ເດ້ ຜັກມີຊີຊອມລາວພີ່ນ້ອງເອີຍ. ຊິປູກຜັກອີເລີດ. ປູກຜັກອີເລີດ ພໍໄດ້ໄວ້ເກັບເນາະ. ໂດຍ. ໃຫ້ມັນຂຽວງາມນີ້ເດ້. ໂດຍ. ຜັກບຸ້ງ ໂອ້ ລາວປູກຜັກ ປູກຫຼາຍອີ່ຫຼີພີ່ນ້ອງເອີຍເນາະ. ມີທັງຊຽງຂອກ ຊຽງໄຄ ຜັກບົວ ຜັກເບ້ຍ. ໂອ້ ເອົາມາແຕ່ໃສນະລຸງ? ຮະ? ເອົາມາແຕ່ໃສ? ຂໍເຂົາມາຫຍັງ. ໂອ້ ຫຼາຍອີ່ຫຼີນີ້. ໂດຍ. ແຊ່ໄວ້ບໍ່? ແຊ່ນ້ຳໄວ້. ໄປປູກ ໄປປູກ. ສະບາຍດີແມ່ເຖົ້າປັນ. ໄດ້ຍິນຂ່າວວ່າຂ້ອຍຖືກເລກບໍ່? ໂດຍ. ເອີ ໂດຍ ໂດຍ ໂດຍ. ນັ່ງກ່ອນ ມານັ່ງກ່ອນ. ທີ່ໂທ້ ຢາກກິນນ້ຳສົ້ມນ້ຳຫວານນຳຂ້ອຍບໍ່? ໂດຍ ຢາກຢູ່ຍາ. ເອີ ບັດໄດ້ເງິນກ່ອນ ເຂົາຍັງບໍ່ໄດ້ໃຫ້ເງິນ. ເບິ່ງ ຂ້ອຍຕິດນີ້ກ່ອນ. ເອົາ ເຂົາຍັງບໍ່ໄດ້ໃຫ້ເງິນ. ໂດຍ ໂດຍ. ນັ່ງລົງ. ອໍ ແຕ່ຊື້ມາສູ່ກິນຢູ່ດອກ. ໂດຍ. ເຕັມຮ້ອຍຈັກຜູ້ລະຂວດ. ເງິນເຮັງເນາະ ປັນກັນ. ໂດຍ. ປັນກັນກິນເງິນເຮັງ ມັນເຮັງເດ້ ຄັນໃຫ້ໝູ່ກິນແລ້ວໃຫ້ໝູ່ເຮັງນຳ. ຈັກໂຕ ຈັກໂຕ ຈັກໂຕຍາ ອັນນ່າຖືກ ຖືກສອງໂຕ. ໂດຍ ສາທຸຍາເອີຍ. ເຮັງບໍ່ຂ້ອຍ? ໂດຍ. ເອີ ເປັນໄດ້ໄປຫຼິ້ນນຳກັນບໍ່ກັບສ່ຽວແກ້ວເຈົ້າເດ? ອັນມື້ເຊົ້ານີ້ ມື້ເຊົ້ານີ້ຂ້ານ້ອຍໄດ້ໄປຢູ່ ມື້ເຊົ້ານີ້ໄປແປັບດຽວ. ຜົວຂ້ານ້ອຍເອີ້ນວ່າ ມາແມ່ເອີຍວ່າ ຂ້ອຍຢາກເຂົ້າ ເພິ່ນວ່າ. ເອີ ຜົວຢາກເຂົ້າ ຜົວຢາກເຂົ້າ ໄປຫຼິ້ນນຳກັນແຕ່ເຊົ້າພຸ້ນນະ ເຊົ້ານີ້. ມາແມ່ເອີຍວ່າ ຂ້ອຍຢາກເຂົ້າໄດ໋ວ່າ. ເກັບກະປ໋ອງ ອາຍາເອີຍ ເໝືອນເດີມເພິ່ນລະ. ເກັບກະປ໋ອງ. ໂດຍ ເກັບກະປ໋ອງອັນນັ້ນແລ້ວ. ອັນຂ້ານ້ອຍ ຂ້ານ້ອຍໄດ້ຍິນອາຍາ ອັນວ່າຖືກເລກ ຖືກເລກວ່າ ຂ້ານ້ອຍລະເອີ້ນໃຊ້ອາຍາ ຄັນ ເອີ ວ່າ ບ່າວໂອຖືກເລກເຮີ້ຍເອີຍວ່າ. ຜົວວ່າ ໂຫ ເຮີ້ຍວ່າ ຂໍກິນນ້ຳສົ້ມນ້ຳຫວານນຳເພິ່ນແດ່ວ່າ. ເອົ້າ ເພິ່ນທັນໄດ້ມາ ເຈົ້າຂອງວ່າ. ເອີ ຍັງໄດ້ເງິນຢູ່ ຖ້າໄດ້ເງິນ. ເຈົ້າຊື້ຢູ່ບ້ານເຈົ້າພຸ້ນບໍ່ບ່າວ? ແມ່ນ. ຊື້ຢູ່ນັ້ນພຸ້ນ ຖ້າເຂົາໂອນມາ ມັນກໍບໍ່ໂອນມາກໍບໍ່ໄດ້ແລ້ວ. ເອີ. ນ້ອຍອາບນ້ຳຫາກັນແລ້ວ. ອາບນ້ຳແລ້ວ? ໂດຍ. ຍົກນ້ຳໄວ້ກິນພ້ອມ. ໂອ້ຍ. ເປັນຈັ່ງໃດ? ໝານ້ອຍນີ້ເຫົ່າ ເຫົ່າແທ້ໆໄດ໋ຍາ. ໝານ້ອຍເຈົ້າບໍ່? ໂດຍ. ເຈົ້າຮ້ອນບໍ່? ໂດຍ. ທຳມະດາແລ້ວ ຮ້ອນອາກາດເນາະ. ແຄ່ນີ້ມາ ມາກໍບໍ່ໄດ້ເຮົາປານໃດ ບາດນີ້ເຂົາດຶງນຳເດ້ຊະ. ລຶ້ງ. ໝານ້ອຍນີ້ແຫຼະ. ໝານ້ອຍມັນລຶ້ງຂ້ອຍບໍ່? ໝານ້ອຍມັນລຶ້ງຂ້ອຍເນາະ. ໂດຍ. ຕະກີ້ມັນເຫົ່າຂ້ອຍຕະກີ້ນະ. ດຽວນີ້ບໍ່ໄດ້ເຫົ່າແລ້ວດຽວນີ້. ຢ່າເຫົ່າແລ້ວດຽວນີ້. ໂອ້ຍ ອາກາດຮ້ອນແຮງ ບໍ່ຈັກບ່ອນຊິຢູ່ເນາະແມ່ເຖົ້າ. ໂດຍ. ເສະວະ ບຶ ແນ່ ເບິ່ງ ຫາກະຍ້ອງເພິ່ນກິນນີ້ໄດ໋. ເພິ່ນເຫົ່າງົວພຸ້ນດອກ ບໍ່ໄດ້ແມ່ນເຫົ່າຫຍ້າດອກຫຍ້າ. ຢູ່ນີ້ໄດ໋. ໂດຍ ຜູ້ເພິ່ນເຫົ່າງົວພຸ້ນ ໝາຂະນ້ອຍກໍແພງດີໄດ໋ຫຍ້າເອີຍ. ແພງໝາບໍ່? ໂດຍ. ໄປໃຊ້ເບິດແຕ່ເກົ່າຄືຫຼາຍຢູ່. ມັນຕາຍນຳໄດ໋ຫຍ້າ. ເອີ ບໍ່ມີຮາກກໍເງິນກິນເລີຍ. ບົວເຮົາໄປໃສ? ໃນຫ້ອງນ້ຳຫັ້ນນີ້. ບໍ່ແມ່ນແນວເນາະ. ໂດຍ. ຄືນນີ້ຄືນອນເນາະ ນ້ອຍນອນນີ້ແຫຼະຄືນ. ມັນຮ້ອນບໍ່? ໂດຍ. ມັນຮ້ອນອີ່ຫຼີ ໄຟບໍ່ໄດ້ດັບບໍ່ຄືນນີ້? ດັບ ບໍ່ແລ້ວ ມັນບໍ່ໄດ້ມີເນາະ ເຈົ້າບໍ່ໄດ້ມີໄຟ. ຂະນ້ອຍບໍ່ໄດ້ມີ ຂະນ້ອຍນະ ຢ່າເລີຍ. ບໍ່ມີໄຟ. ໄຟດັບຫຼືບໍ່ດັບ? ບ້ານຂ້ອຍກໍຍັງໄຟດັບ ມີແຕ່ໄຟໂນນເຊວດອກດຽວນີ້ແຫຼະ ອັນຍາເອີຍ. ບ້ານຂ້ອຍໄຟກໍດັບຄືກັນ. ໂດຍ. ຄືນນີ້ຈົນນອນບໍ່ໄດ້. ບໍ່ແມ່ນວ່າເວົ້າພຸ້ນເວົ້າພີ້ດອກ ອັນຍາເອີຍ ຕັ້ງຫ້າງມັນຮ້ອນອີ່ຫຼີອະໂຫຼນະ ຂະນ້ອຍຈົນກາງມຸ້ງຈົນບໍ່ຢາກທົນພຸ້ນມື້ຄືນນີ້. ເປັນແນວໃດ? ມັນຮ້ອນແຮງ ຈົນບໍ່ຢາກກາງມຸ້ງ. ໂດຍ. ຜົວວ່າຍຸງໄດ໋ເຮີ້ຍ ຍຸງໄດ໋ວ່າ ຂະນ້ອຍຈົນລຸກມາແກ້ກາງບາດນີ້. ອ້າວ ຍຸງກໍຍຸງແລ້ວຕິ ມັນຮ້ອນຕິ. ມີຢູ່ເບິດຄືນນະ ຂະນ້ອຍນະ ຍາເອີຍ. ບັດຕອນເຊົ້າມາວ່າພໍດີນອນມ່ວນໄດ໋ຕອນເຊົ້ານະ ພັດບໍ່ຢາກລຸກເດ້ ມັນເຢັນເດ້ຈ້ະ. ຜົວວ່າ ເຮີ້ຍ ຂ້ອຍຢາກກິນເຂົ້າເດ້ ລຸກແມ່ໜຶ້ງເຂົ້າ ເຂົາວ່າ. ຈັກໂມງລະເຈົ້າລຸກ? ໂດຍຊ້ຳ ອັນ ຈົນຕາເວັນ ຈົນຈະຮອດພີ້ແຫຼະ ຂຶ້ນຮອດພີ້ແຫຼະ. ໂຕເນາະ ບໍ່ດີເອີຍ ບຸນເຈົ້າມີອີ່ຫຼີ ບ່າວໂອ. ຖືກເລກ 10,000 ນຳບຸນມີ. ໂດຍ. ແລ້ວໄປ ໄປຫານຸ່ງເສື້ອນະແມ່. ຮະ? ເສື້ອເຈົ້າເດ້. ເສື້ອຢູ່ເທິງເຮືອນ. 10,000 ນະ ອັນເທົ່າໃດ ເທົ່າໃດ ບ່າວໄດ້ຫຍັງວະ? ໄດ້ອັນ 5-6 ແສນນີ້ລະ. ເຈົ້າເຄີຍຊື້ບໍ່ເລກ? ກໍນ້ອຍຖືກຕັ້ງແຕ່ຢູ່ບ້ານ ຊື້ເທື່ອດຽວນັ້ນ ກໍຖືກຊ້ຳ ຕັ້ງແຕ່ຊ່ວງລ້ຽງໄກ່ ຊ່ວງນັ້ນພຸ້ນແຫຼະ ຍາ ຂະນ້ອຍຖືກນະ. ແຕ່ຂະນ້ອຍທັນໄດ້ເອົາຜົວຂະນ້ອຍຜູ້ນີ້ແລ້ວ ບໍ່ທັນໄດ້ເອົາຊ້ຳນະ. ພາກັນຖືກແລ້ວກໍໂຫ ກິນ ກິນເບິດເທົ່າໃດ ຊຸມຕາຂ້ອຍນະ. ກິນເບິດ? ໂດຍ. ກິນຫຍັງນະ ກະໂດດແທ້? ໂອ້ ກິນເຫຼົ້າ ກິນເບຍ ກິນຫຍັງໝົດແຫຼະ ນ້ຳບອກນ້ຳບານໝົດເລີຍ. ເຮືອນປ້າຈອນນັ້ນແຫຼະ ເຈົ້າກໍຮູ້ແລ້ວວ່າເຮືອນປ້າຈອນ. ບໍ່ຈັກດອກ. ປ້າຈອນມັນຄົນທັນໃດ. ຂ້ອຍຊິຈັກມາແຕ່ໃສລະ? ໄກ່ຕັ້ງແຕ່ພຸ້ນລະ ຕັ້ງແຕ່ຍ່າມາໃຫ້ພຸ້ນລະ. ລ້ຽງ ໂອ້ ມັນກໍຢູ່ ລ້ຽງໄປເປັນລຸ້ນເປັນລຸ້ນໄປບໍ່? ໂດຍ. ເຈົ້າ ເດ້ພີ່ນ້ອງເນາະ ລຸ້ນເຖົ້າກໍມານະ ກິນນີ້ ສະບາຍດີ. ໂດຍ ສະບາຍດີ. ໂດຍ. ລຸ້ນເມື່ອກີ້ນີ້ພັດອັນນັ້ນ ໃຫຍ່ແລ້ວພັດເປັນກາບໍ່ ຫຼືເປັນຫຍັງ ເອົາໄປກິນຈ້ອຍວັບ. ເອົາເຮີ້ຍ ກາໄປກິນ. ໂດຍ. ນັ່ງລົດ ໄກ່ຫ້າໂຕພຸ້ນ ບໍ່ນ້ອຍເດ້ ໄກ່. ເອົາໄມ້ມາຂ້ອຍນີ້ ລູກມັນຫ້າໂຕພຸ້ນ. ວັດສຸດທ້າຍ ອັນນັ້ນ ກາຍັງເອົາໄປກິນລ້ຽງແລ້ວຊື່ໆ. ບໍ່ໄດ້ຊ້ຳ. ໂດຍ. ໂອ້ ການີ້ມັນກິນໄດ້ໄກ່ ພວກກາພວກແລວນີ້ກິນໄກ່ ໂດຍ ກິນໄກ່ນ້ອຍເນາະ. ແມ່ນແຫຼະ. ຈະເປັນໄດ ໂອ້ ມັນເກັ່ງອີ່ຫຼີ ມັນບິນແຊວລົງມາກິນໂລດ. ໂດຍ. ມີແຕ່ຂີ້ດິນໃນກະສົບກໍໄດ້. ໂອ້ ຄົນເຮັດວຽກເນາະ. ບໍ່ໄດ້ໄປເກັບອັນນັ້ນບໍ່ມື້ນີ້ນະ? ໄປຍາຍ. ໂອ້ ໄດ້ມື້ເທົ່າໃດຈະໄດ້ເນາະ? ມື້ 15,000 ມື້ 20,000 ມື້ເທົ່າໃດໄດ້. ມື້ 15,000 ມື້ 20,000. ໂດຍ ບໍ່ເກີນຫັ້ນ. ແທ້ຈິງກະ ມັນກໍຈະເກັບຫຼາຍ ກໍໄດ້ຫຼາຍໆ ມັນບໍ່ຄືແຕ່ກີ້. ມັນຫຼາຍຄົນເກັບເນາະ. ຄືຂ້ານ້ອຍເວົ້າສູ່ຟັງ ລົດວີໂກ້ເປັນຄັນສະຫຼະຖິ້ມໄປເກັບກະປ໋ອງ ປາດໂທ້ ໄປເຫັນຢູ່ກອງຂະຫຍະ. ໄດ້ ຂ້ານ້ອຍກໍບໍ່ໄດ້ທ້ວງເຂົາດອກ ທ້ວງກໍຄືຊິໜ້າ ເພິ່ນໜ້າກຽດ ກໍເລີຍບໍ່ທ້ວງ ໄປໃສ່ມັນ ແບບວ່າ ກໍບໍ່ຖາມອີກ. ໃຫ້ລົດວີໂກ້ເປັນຄັນ. ໂດຍ. ລົດຄັນໃໝ່ເລີຍລະເວົ້ານະ. ລົດຄັນວີໂກ້ ຄັນສີດຳນີ້ຕິ ໄປຈອດເກັບຂະຫຍະ. ໂດຍ ເຫັນກັບຕາຈະໆ ນັ້ນແຫຼະ ບໍ່ແມ່ນວ່າມາເວົ້າດູຖູກອາຍາດອກ ເວົ້າຄວາມຈິງສູ່ຟັງຫັ້ນ. ແບບວ່າເຂົາຈັກເກັບເປັນຫຍັງເນາະ. ແຕ່ກີ້ຂ້ານ້ອຍກໍເຂົ້າໃຈວ່າລົດນັ້ນໄປຖິ້ມຂະຫຍະ ບາດສຸດທ້າຍໄປໃກ້ໆ ແລ້ວມັນບໍ່ແມ່ນລົດຖິ້ມຂະຫຍະ ໄປຈາກຂະຫຍະຄືກັນ. ວ່າແນວນີ້ກໍເປັນວ່າ. ເພິ່ນມີເງິນກໍຍັງໄປເກັບຄືກັນເນາະ. ໂດຍ. ມີເງິນແລ້ວຈັ່ງມີລົດກະບະ. ບໍ່ແມ່ນເວົ້າຊັ້ນເວົ້າຊີ້ ເອົາໄປມາແລ້ວ ສ່ຳເຮົາຜູ້ທຸກກັນເກົ່າ. ໂອ້ຍວ່າ ບໍ່ໄດ້ແຕກຕ່າງກັນຕິ. ໂດຍ. ແຕ່ລະຄົນບໍ່ໄດ້ແຕກຕ່າງກັນເນາະ. ມັນບໍ່ ນັ້ນ ມັນເປັນແຕ່ຕ່ຳ ຂອງຕ່ຳ ຫາກແຕ່ວ່າໄດ້ເງິນ ຍາເອີຍ ຜູ້ທີ່ວ່າໄປເບິດມື້ເບິດເວັນ. ເຂົາໃສ່ລົດໄປເດ້ເນາະ ມັນຫຼາຍ ອັນນັ້ນກໍຍົກກໍໄດ້ແຫຼະ ຫຼາຍເງິນ. ເຂົາເກັບຫຼາຍອັນເນາະ. ໂດຍ ມັນບໍ່ແມ່ນແຕ່ກະປ໋ອງ. ຄືສາວຂ້ານ້ອຍເພິ່ນລົດຖີບໄດ້ຫຼາຍປານໃດ ໂລໜຶ່ງ 2 ໂລກໍຂຶ້ນມາແລ້ວ. ມີໄປຊະ ໄປທາງໄກໄປບໍ່ໄດ້ ໄກເກີນເຫດ ເມື່ອຍຂາເມື່ອຍແຂ້ງກັນແລ້ວ ເວົ້າຂໍໂທດນຳ ເຂົາໂຍກໄປຕະຫຼອດເບິດມື້ກໍບໍ່ເມື່ອຍແລ້ວ ຮອດປຸ້ນ ຍັງຮອດຕາແຂກພຸ້ນກໍໄດ້. ຮອດຕາແຂກ. ໂດຍ ເຮັດວ່າຊັ້ນ ເອົ້າ ລົດວີໂກ້ທັງຄັນລະເນາະ. ທາງໃດກໍເຂົາເຈົ້າວ່າ ອັນ ບ້ານຫ້ວຍລ້າງມື ລ້າງມື ຫ້ວຍລ້າງມືພຸ້ນ ເຊບັ້ງໄຟພີ້ແລ້ວ. ປາກເຊບັ້ງໄຟ ເຂົາໄດ້ດີວ່າຫັ້ນ ເຂົາໄປເກັບຄູ່ມື້ປານນີ້ວ່າ ເຂົາເວົ້າຫັ້ນນະ ເຂົາບໍ່ເທົ່າດີນີ້ແຫຼະເວົ້ານະ ອັນເຂົາໄປເກັບຄູ່ມື້ນຳປານນີ້ວ່າ ວ່າຄືຄູ່ມື້ແທ້ ເຂົາວ່າ ເຂົາກໍໄດ້ໄດ້ນຳປານນີ້ລະວ່າ ເຕັມລົດ ເຕັມລົດໄດ້ລະເວົ້າ. ເຕັມລົດນະ ໄປໝົດມື້. ໄປເກັບກະຮອດກະປ໋ອງເນາະ. ໂດຍ. ແລ້ວເພິ່ນບໍ່ອັນນັ້ນນະວ່າ ເພິ່ນບໍ່ໄດ້ມີແນວເຮັດ ແລ້ວເພິ່ນໄປເກັບ ແຕ່ວ່າກໍໄດ້ຂາຍດີຢູ່ໃດ໋ພວກນີ້. ແມ່ນ ໄດ້ຂາຍ ເນາະ. ມື້ນີ້ກໍຊາວນາງໄດ້ສີ່ສອບ ຜູ້ເພິ່ນຂາຍໃຫ້ອັນລົດຫວຽດມາເດ້. ເພິ່ນໄປເກັບບໍ່ ຫຼືວ່າເພິ່ນໂຮມໄວ້? ບໍ່ ແບບເພິ່ນໂຮມໄວ້ນະ ວ່າໂອ້ ເຫັນເຫຼືອລະປ໋ອງລະໄບລະເກັບມານະບໍ່? ແບບຄືນີ້ແຫຼະ ໄອ້ຂະນ້ອຍລະເຫັນເທື່ອລະປ໋ອງ ເທື່ອລະສອງ ເກັບມານະ. ມື້ນີ້ກໍຂະນ້ອຍກໍໄດ້ສອງປ໋ອງ ຂະນ້ອຍເຂົ້າບ້ານ. ພວກວ່າ ພໍເຂົ້າໃຈແລ້ວວ່າ ຈຸນີ້ຕັ້ງແຕ່ຫ່າງກິນເບຍເນາະ ວ່າແທບບໍ່ໄດ້ກິນ. ແມ່ນ ມັນແບບວ່າ ເຮົາເຫັນແລ້ວເຮົາເກັບມາເທື່ອລະໜ້ອຍ ແລ້ວໂຮມກັນແລ້ວມັນຫຼາຍເນາະ. ໂດຍ. ເທື່ອລະໜ້ອຍຢູ່ໂຮມກັນແລ້ວມັນຫຼາຍບາດນີ້. ໂດຍ ໂຮມເທື່ອເລັກເທື່ອນ້ອຍຫັ້ນແຫຼ້ວ. ເທື່ອປ໋ອງເທື່ອສອງໄປມາຢູ່ ມັນຫຼາຍ ຫຼາຍ ຫຼາຍເທື່ອປ໋ອງກໍລອງເບິ່ງແຫຼະ. ນີ້ແຫຼະ ໄອ້ກໍຂາດ ບໍ່ມີເງິນຊື້ເນາະ ພໍ່ເຖົ້າ. ໂດຍ. 4-5 ແສນຜູ້ໃດໃຜ. ໂດຍ. ມັນຈະຖືກ ອັນນີ້ໂຄງຮ່າງນີ້ກໍຄືຊັ້ນໄດ້ຊ່ຳນີ້. ວາດສະໜາ ມີແຕ່ແນວປະກອບ ນີ້ລະພີ່ນ້ອງເນາະ ລາວຢາກໄດ້ສັງ ລາວຢາກໄດ້ອັນໄມ້ນີ້ມາມຸງກັບຫຍ້ານີ້ ວາດສະໜາບໍ່ມີພີ່ນ້ອງເອີຍເນາະ ລາວກະ ພໍຊ່ຳນີ້ລະ ປາໂທ້ ເຫື່ອເຕັມໜ້າເລີຍ ແຕ່ເຫື່ອ ເຫື່ອເຂົ້າຕາ ເຫື່ອເຕັມໜ້າເລີຍ ເຫື່ອເຂົ້າຕາບໍ່? ເຫື່ອເຂົ້າຕາເນາະ ເຫື່ອເຂົ້າຕາເລີຍ. ແຕ່ເກົ່າຂ້ອຍຄືເຫັນເຈົ້າຂີ່ລົດຖີບໄປຮອດບ້ານນາຊາຍພຸ້ນເນາະ. ໂດຍ. ຕາກາໄດ້ເກັບເບົາຢູ່ພຸ້ນນະ. ບັດນີ້ຕາກາໄດ້ເກັບ. ໂອ້ ເຖົ້າຍ່າງໄປນະບໍ່? ໂດຍ. ອັນເຖົ້າອັນນີ້ ເຖົ້າແຕ່ເຕ້ຍໜ້າໄຂ່ເດ້ ຖາມບໍ່ປາກບໍ່ຕິງຢູ່ເດ້ ຊຸດໜຶ່ງມີຊຸດໜຶ່ງ ເອົາບໍ່ ສັກນິທານສູ່ຟັງກໍແມ່ນ ບໍ່ສັກນິທານສູ່ຟັງກໍແມ່ນ ຍ່າງຂະນ້ອຍລະໄປ ກະຖີບລົດຄັນນີ້ແລ້ວໄປ ເພິ່ນພັດພ້າວບາດນີ້ ເຫັນຂະນ້ອຍເດ້ ແລ່ນຈຽດປະທັນກະປ໋ອງ ແລ້ວໄປເຕະກ້ອນຫີນບາດນີ້ ຫົວກິດ ກໍໄດ້ກໍອົດຫົວຊິຕາຍແລ້ວດຽວນີ້ ໄປວິດຫົວແລ້ວ ອັກ ອັກໄປດຽວເລີຍ. ໂອ້ ກໍເປັນຄົນໄປເຫັນເຂົາຊິວ່າກໍເປັນບ້າ ໄປຫົວຜູ້ດຽວເດ້ຊະ ບໍ່ຫົວເດ້ ແຕ່ປ້າກໍປ້າໂພດວ່າ. ເຮັດບັດວັນນັ້ນກໍຟ້າວໂພດເດ້. ໂດຍ ຢ້ານບໍ່ທັນຂະນ້ອຍແລ້ວ ແທນທີ່ເຂົາຂະນ້ອຍກໍບໍ່ຍາດດອກ ຂະເໝນກໍຢູ່ໃຜຢູ່ມັນນັ້ນແຫຼ້ວ ໝໍເຂົ້າໃຈຜິດບາດນີ້ ເຂົ້າໃຈຜິດ ຄິດວ່ານັ້ນເນາະ. ໂດຍ. ເປັນຕາຫົວເດ້ສຸເຈົ້າ. ຮະ? ເປັນຕາຫົວຫວາ? ເອົ້າ ເປັນຕາຫົວ ແລ້ວກໍຄວາມຈິງເອົາມາເວົ້າສູ່ຟັງໄງ. ເວົ້າສູ່ກັນຟັງເນາະ. ວ່າຫົວເດ້ເຮົາ ອັນເພິ່ນມາເລົ່າແລ້ວກໍຫົວແອກໆໆໆຢູ່ເຈົ້າຂອງ. ອັນເຖົ້າແກ້ວບໍ່ເຫັນລາວແຕ່ລະມື້ ຈັກລາວໄປຫຍັງ? ຢ້ານໄປພຸ້ນເດີ ໄປ ຫັ້ນນະ ມັນຢູ່ໃນເຮືອນຫັ້ນ ພວກມັນຄືວ່າງອມໆຢູ່ໃນເຮືອນຫັ້ນ. ແມ່ນ ລາວຫາໄປອີກແລ້ວ ໂອ້ ໄປມາ ຊິໄປກໍຊິໄປໃໝ່ເດີ. ທີແລກນະເຫັນຢູ່ ແຕ່ຈະໄປໃສ? ໄປກໍຊິໄປໃໝ່ໆນີ້ແຫຼະ ບໍ່ທັນເຖິງດອກ. ໄປຫັ້ນລະມານີ້ຢູ່ບໍ່ຢາ ອັນນັ້ນກໍ ກາງຄືນນະມາຢູ່ບໍ່? ມາຫຼິ້ນຢູ່ບໍ່? ບໍ່ໄດ້ສູ່ມາ ໄດ້ສູ່ ແຕ່ເກົ່າມາ ແຕ່ເກົ່າມາເນາະ. ໂດຍ ໃຜ? ແກ້ວ ແຕ່ເກົ່ານະ. ແຕ່ເພິ່ນໄດ້ເຮືອນໃໝ່ນີ້ແຫຼະ ບໍ່ເຫັນໜ້າເຫັນຕາເລີຍ ຫາຍວັບເລີຍ ເຝົ້າເຮືອນໃໝ່ເພິ່ນ ບໍ່ຢາກມາຫຼິ້ນນຳກັນເນາະ. ໂດຍ ເຝົ້າເຮືອນງາມເພິ່ນແຫຼະ. ເພິ່ນຮູ້ຈັກເປັນພາສາກັນເດ້ ບ່າວໂອເອີຍ. ພາສາຫຍັງລະ? ບໍ່ແມ່ນວ່າຮ້າຍ ບໍ່ແມ່ນວ່າຍາກເດີ ເສຍເດີ ມັນບອກຂ້ອຍຕອນນັ້ນ ຂ້ອຍຊິເລົ່າສູ່ເຈົ້າຟັງ. ບໍ່ແມ່ນເຕັງຮ້າຍເຕັງຍາກໂຕ ສ່ຽວເອີຍ ເທື່ອເຕັງບໍ່ຢາກປາກ ເຕັງກໍບໍ່ຢາກປາກ ມັນວ່ານາ. ບໍ່ແມ່ນດອກວ່າມັນຮ້າຍມັນຍາກກໍບໍ່ແມ່ນ. ບາງເທື່ອຄົນມີຄວາມຄຽດ ລູກກໍເຂົ້າຄຸກເຂົ້າຕະລາງ ຄົນມີຄວາມຄຽດແບບວ່າໃນສະໝອງເນາະ. ມັນກໍມີຫຼາຍກໍລະນີເນາະ. ບໍ່ເວົ້າຄືກັນໂຕນີ້ ມັນຄວາມຈຳເປັນຄົນມັນບໍ່ຕັກ ບໍ່ຄືກັນເນາະ ພໍ່ເຖົ້າ. ໂດຍ. ຂະນ້ອຍຈະບໍ່ໄດ້ຄຽດໄດ້ຊັງມັນ ມັນກາຍໄປ ຂະນ້ອຍກໍຖາມ. ແມ່ນ ເຮົາຈະຊິຂັງກັນເຮັດຫຍັງ? ສ່ຽວ ເອີ ມຶງກິນເຂົ້າກັບຫຍັງ? ບໍ່ມີແນວກິນ. ຢູ່ນຳດຽວ. ຄົນຢູ່ໃກ້ກັນ ປາກຄຳດຽວ. ແມ່ນ ເອົາ ໂອເຄ ດຽວຂ້ອຍຊິໄປອັນນັ້ນກ່ອນເດີ ບັດນີ້. ໂດຍ ຢູ່ດີມີແຮງ ສູ້ໄປ ສູ້ໄປ. ໂດຍ ສະບາຍດີ ສູ້ໄປ ສູ້ໄປ. ໂດຍ ນີ້ລະພີ່ນ້ອງເນາະ ລາວຢາກໄດ້ເຮົາຕັ້ງແຕ່ອັນນີ້ລະ ລຳລະມຸງອັນນີ້ ແລ້ວກໍໄຟໂຊລາຫັ້ນ ບໍ່ຢາກໄດ້ຫຍັງຫຼາຍດອກພີ່ນ້ອງເອີຍເນາະ. ຈັ່ງໃດກໍຢູ່ດີມີແຮງເດີ ບ່າວລິກກໍພະຍາຍາມກັບມາຖ່າຍ ບາງເທື່ອມີຜູ້ຫຼັກຜູ້ໃຫຍ່ຊ່ອຍລາວກໍມີໄດ໋ພີ່ນ້ອງເອີຍເນາະ. ຂອບຄຸນທຸກທ່ານທີ່ຕິດຕາມຮັບຊົມພີ່ນ້ອງ ສະບາຍດີ.